ຢູ່ເມືອງຊະນະ ຄູນອອກໄປລຸ້ນຈັກໜ້ອຍ ຈັ່ງເອົາໃຫ້ພິທີກອນເພິ່ນເວົ້າກ່ອນເນາະ ເພາະວ່າພິທີກອນໜ້າແດງເພິ່ນມາແລ້ວ. ສອງຄືນໄດ໋ຢູ່ນີ້ ເນາະ ຄືນທີສອງ ວັນນີ້ຄືນທີສອງຂອງ ເອົາໂຈະກ່ອນເດີພີ່ນ້ອງເດີ ເອົາໄປນັ່ງກິນເຫຼົ້າກິນເບຍກ່ອນ ຈະຄ່ອຍມາໂຍກມາຍ້ອນໃໝ່ເດີ. ສາວນ້ອຍກໍໄດ້ ໃຈເຢັນໆກ່ອນເດີ. ສັນຍານແຈ້ງຢູ່ຫວາ? ເອົາເນາະ ເອົາ ຖືວ່າຝາກຕ້ອນກັບພີ່ກັບນ້ອງເນາະ ເອົາ ຫຼາຍຜົນງານເພງພີ່ນ້ອງເອີຍ ຫຼາຍສະໄຕລ໌ພີ່ນ້ອງເອີຍເນາະ ຝາກຕ້ອນເປັນຂອງໂອແພກເນາະ. ໂອ້ຍ ທັງອ້າຍໃຫຍ່ຂ້ອຍຂໍມາອີກ ເພິ່ນວ່າ ເອີຍ ພໍ່ສົງເອີຍ ຈັດຮອບໃຫ້ແດ່ວ່າຊັ້ນເນາະ. ເອົາ ກະຊິຈັດໃຫ້ເນາະ ຕາມຄຳຂໍທາງອ້າຍໃຫຍ່ຂ້ອຍຂໍມາ ເພື່ອເປັນກຽດເນາະ ເສີມສ້າງບັນຍາກາດຂອງໝູ່ບ້ານມ່ວນຊື່ນພີ່ນ້ອງເອີຍ. ບຸນບ້ານເຮົາເອີຍ ທາງເຈົ້າພາບຂ້ອຍຈັດເຕັມມື້ນີ້. ເລື່ອງການກິນການດື່ມບໍ່ເອີຍ ວ່າຊັ້ນເນາະ ໂອ້ຍ ບໍ່ຂາດຕົກບົກຜ່ອງ. ຂໍອະນຸຍາດຮຽນເຊີນດ້ານໜ້າເວທີເນາະ ເພື່ອເສີມສ້າງຂອງໝູ່ບ້ານມ່ວນຊື່ນເນາະ ກັບທີມງານສີທອງບັນເທີງສິນ ມາຮັບໃຊ້ມື້ນີ້ເນາະ. ຖ້າຜິດພາດບ່ອນໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ນີ້ອອກມາແລ້ວ ທາງອາດມືຄີບອດເພິ່ນຊວດໆແທ້ໆ ຂໍສຽງຕົບມືແດ່ເດີ. ອັນອອກມາແລ້ວທັງສາມທ່ານພີ່ນ້ອງເອີຍ. ອັນຍັງທ່ານຊາຍເດີບັດນີ້ເດີ. ທັງທ່ານພໍ່ບຸນຕັນເດີເນາະ ພ້ອມທັງທ່ານພໍ່ບຸນຍຸງ ແລະກະທ່ານສີຫາເນາະ ຢູ່ໃສເນາະ? ທັງທ່ານອີ່ແມ່ຂ້ອຍສາມທ່ານນີ້ອອກມາແລ້ວ. ໂອ້ຍ ຈັ່ງແມ່ນຜູ້ຈົບຜູ້ງາມອີ່ແມ່ຂ້ອຍກະໄດ້ ບໍ່ເຖົ້າງ່າຍເນາະອີ່ແມ່ເນາະ. ນັກຮ້ອງນີ້ຊິເປັນທັງໃນໂຕະໃນຕັ່ງຂອງເພິ່ນເນາະ. ເພິ່ນຂໍມາ ອັນຂໍສຽງຕົບມືແດ່ ຂໍສຽງຕົບມືແດ່. ອັນຢູ່ໃສເນາະນັກຮ້ອງເພິ່ນເນາະ? ໂອ້ ຂອບໃຈເດີຜູ້ເບົາຮູບຫຼໍ່. ຮະ? ໂອ້ ຂໍເພງເທວະດາ ລາຄາ 50 ລ້ານເນາະ. ເຈົ້າ ເຈົ້າ ໂອ້ ດຽວຊິຖາມນັກຮ້ອງໃຫ້ເພິ່ນເດີ. ກະຊິຈັດໃຫ້ເນາະ ບັດນີ້. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງເອີຍ ເອົາ ນັກຮ້ອງກະຊິເປັນທາງອ້າຍໃຫຍ່ຂ້ອຍເນາະ ເອົາ ປະກອບສ່ວນ ມືຄີບອດຂ້ອຍແຂນພະລັງເລີຍບາດນີ້.